ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງມື້ນີ້ກໍໄດ້ມີເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ຫວຽດນາມຍ້ອງຍໍຊົມເຊີຍພະນັກງານນັກຮົບທີ່ປະຕິບັດໜ້າທີ່ຊ່ວຍເຫຼືອເວເນຊູເອລາແກ້ໄຂຜົນຮ້າຍຈາກເຫດແຜ່ນດິນໄຫວ. ໃນວັນທີ 11 ກໍລະກົດຜ່ານມາ, ທ່ານ ເລ ມິງ ຮຶງ ນາຍົກລັດຖະມົນຕີ ໄດ້ເຂົ້າຮ່ວມພິທີຍ້ອງຍໍຊົມເຊີຍ ແລະ ມອບລາງວັນຊົມເຊີຍຄະນະປະຕິບັດງານກອງທັບປະຊາຊົນ ແລະ ຕຳຫຼວດປະຊາຊົນ ທີ່ເຂົ້າຮ່ວມການຊ່ວຍເຫຼືອແກ້ໄຂຜົນຮ້າຍຍ້ອນຫຼັງຈາກເຫດແຜ່ນດິນໄຫວຢູ່ເວເນຊູເອລາ ໄດ້ສຳເລັດໜ້າທີ່ກັບຄືນປະເທດ. ທ່ານ ເລ ມິງ ຮຶງ ໄດ້ຍ້ອງຍໍຊົມເຊີຍຄະນະປະຕິບັດງານ ພ້ອມທັງຢືນຢັນວ່າ ປະເທດຫວຽດນາມໃນປັດຈຸບັນດ້ວຍທີ່ຕັ້ງ ແລະ ກຳລັງຄວາມສາມາດໃໝ່, ຍາມໃດກໍເປັນເຈົ້າການ ແລະ ມີຄວາມຮັບຜິດຊອບ ປະກອບສ່ວນເຂົ້າໃນບັນຫາລວມຂອງມວນມະນຸດ. ທ່ານໄດ້ກ່າວວ່າ, ໄພພິບັດໄດ້ຜ່ານພົ້ນໄປແລ້ວ, ແຕ່ຂີດໝາຍ ແລະ ພາບພົດຂອງບັນດານັກຮົບກູ້ຊີບທີ່ອົງອາດກ້າຫານ, ມີຄວາມເປັນມືອາຊີບ ແລະ ເຕັມໄປດ້ວຍຈິດໃຈຄວາມເມດຕາຂອງຫວຽດນາມ ຈະຢູ່ໃນໃຈປະຊາຊົນເວເນຊູເອລາ ແລະ ເພື່ອນມິດສາກົນຕະຫຼອດໄປ, ເຊິ່ງເປັນພະຍານຫຼັກຖານໃຫ້ປະເທດຫວຽດນາມສ້າງຄວາມເຂັ້ມແຂງດ້ວຍຕົນເອງ, ມີຄຸນນະພາບ ແລະ ມີຄວາມຮັບຜິດຊອບຕໍ່ກັບປະຊາຄົມຢູ່ສະເໝີ. ກຳລັງແຮງຂອງປະເທດຊາດບໍ່ພຽງແຕ່ໄດ້ສະແດງອອກຜ່ານຂອບຂະໜາດເສດຖະກິດ, ກຳລັງຄວາມສາມາດດ້ານປ້ອງກັນຊາດ, ລະດັບຄວາມກ້າວໜ້າທາງດ້ານເຕັກໂນໂລຊີເທົ່ານັ້ນ, ຫາກຍັງສະແດງອອກຜ່ານກຳລັງຄວາມສາມາດໃນການຮ່ວມແບ່ງປັນຄວາມຮັບຜິດຊອບຕໍ່ກັບປະຊາຄົມສາກົນອີກດ້ວຍ. ວັນທີ 11 ກໍລະກົດ 2026 ນີ້, ການຝຶກຊ້ອມຮ່ວມທາງທະເລ 2026 ລະຫວ່າງຈີນ-ຣັດເຊຍໄດ້ສຳເລັດລົງ. ໃນລະຫວ່າງການຝຶກຊ້ອມ, ກອງທັບເຮືອຈີນ ແລະ ຣັດເຊຍໄດ້ດຳເນີນການຝຶກຊ້ອມໂດຍສຸມໃສ່ການຊ່ວຍເຫຼືອເຮືອດຳນ້ຳ, ການໂຈມຕີຕ້ານເຮືອ, ການປ້ອງກັນທາງອາກາດ ແລະ ລູກສອນໄຟ. ຜ່ານການປະສານງານທີ່ມີປະສິດທິພາບ, ທັງສອງຝ່າຍໄດ້ເພີ່ມຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ເສີມຂະຫຍາຍຄວາມສາມາດໃນການປະຕິບັດງານຮ່ວມກັນຕື່ມອີກ, ພ້ອມທັງເສີມສ້າງສາຍພົວພັນຮ່ວມມືທີ່ເປັນມິດແບບດັ້ງເດີມຂອງເຂົາເຈົ້າ. ການຝຶກຊ້ອມດັ່ງກ່າວມີລັກສະນະການຈັດຕັ້ງທີ່ມີຄວາມຍືດຫຍຸ່ນ ແລະ ຄວາມຕ້ອງການສູງ. ສຳລັບການປະສານງານການປະຕິບັດງານ ແມ່ນຜູ້ບັນຊາການແນວໜ້າຕັດສິນໃຈຢູ່ບ່ອນນັ້ນ. ກ່ຽວກັບການຊ້ອມຮົບ, ການຝຶກຊ້ອມ ແລະ ການຈັດສັນກຳລັງຍິງ ໂດຍອີງໃສ່ສະຖານະການສະໜາມຮົບ, ສະພາບອຸທົກກະສາດ ແລະ ອຸຕຸນິຍົມ. ໃນເວລາດຽວກັນ, ກອງກຳລັງທີ່ເຂົ້າຮ່ວມໄດ້ຮັບຮອງເອົາຮູບແບບການຝຶກຊ້ອມແບບປະສົມ ທາງທະເລ, ທາງອາກາດ ແລະ ເຮືອດຳນ້ຳ ເພື່ອສ້າງລະບົບປະຕິບັດງານຮ່ວມກັນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.